ຈາມໃຫ້ຄົນ. ເອົາ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງພັນສັງຄືເກົ່າ. ມື້ນີ້ກະເດີນທາງເຂົ້າປ່າຄືເກົ່ານຳ ມື້ນີ້ໄປຄົນດຽວມື້ນີ້ນະ. ບັນຍາກາດກະຄຶ້ມໆ ທຸກຄົນເອີຍ ມື້ນີ້ເນາະ ຝົນກໍຊິຕົກກໍມີຕົກເນາະ. ຂຶ້ນໄປຫາ ເລາະຫາຮ່ອງລອຍໝູກ່ອນທຸກຄົນ ເລາະຫາບ່ອນໂບກ ຫຼືວ່າພໍໄດ້ໄປຫ້າງແຫເອົາຊີ້ນະ. ແຫເຮົາຖືຂຶ້ນມາແລ້ວກໍບໍ່ໄດ້ເຊີຊ້ຳ ເຮົາແງກະແສນກໍບໍ່ມີຮອຍໝູເທື່ອ ວ່າເຮົາຕອນແລງນັ້ນກໍຍັງບໍ່ໄດ້ເຊີຢູ່ແຫເຮົານັ້ນກໍ. ມື້ນີ້ຊິໄປຫາເລາະເບິ່ງແຖວຖ້ຳກະອອມ ແຖວຫ້ວຍໂທຍນຳມື້ນີ້ນະ. ເອົາແຫວດັງໜຶ່ງຫັ້ນແຫຼະ ຢູ່ພຸ້ນ ປະຢູ່ເຖໄຮ່ພໍພຸ້ນ ແຫວດັງນັ້ນນະ ບໍ່ໄດ້ເອົາມາຊ້ຳມື້ນັ້ນກໍ. ມື້ນີ້ຈະມາຫາເຊີຕໍ່ ຫາເລາະ ຫາຍິງເລີຍມື້ນີ້ນະ. ໄປ ເດີນທາງເລີຍບັດນີ້. ເດ້ ລົດເຮົານະ ໄດ້ຈອດໄວ້ນີ້ນະ ຈອດໄວ້ໝ່ອງເດີມໝ່ອງເກົ່າ ຢູ່ແຄມຫ້ວຍບອນ. ພຸ້ນ ບັດນີ້ຊິຂ້າມຫ້ວຍບອນໄປພະນະ ໄປໂຮກແກ້ງຍາວກ່ອນມື້ນີ້ນະ ໄປຫາເລາະເບິ່ງອັນດ່ານໝູດ່ານເມ່ນນະ ພໍໄດ້ມາຫ້າງແຫວເຊີ. ບໍ່ໄດ້ຖືແຫວມານຳ ມັນຍາກຖືແຫວມານຳ ປະໄວ້ພຸ້ນລະ ເຫັນດ່ານໝູລະ ມື້ໜ້າຈັ່ງເອົາມາເຊີ. ມັນຈັ່ງສຳບາຍນະ. ອັນນີ້ເອົາແຫວໄປນຳແລ້ວ ປຸ້ງປຸ້ງປິ້ງ ມັນຍາກ ຈອບຍິງເທື່ອກໍ ມັນຮ້ອງໄມ້ຮ້ອງເຕາະ ຖືແຫວມານຳ. ງຽບຄັກງຽບແນ່ເລີຍດົງມື້ນີ້ນະ ງຽບອິມຊິມຢູ່ມື້ນີ້ ບໍ່ມີລົມ ບໍ່ມີເລີຍ ກັບຄຶ້ມໆນີ້ນະ ແດດກໍບໍ່ມີມື້ນີ້ນະ ໄດ້ຍິນແຕ່ສຽງນົກສຽງໜູນະ. ຈັບກະແຕກ່ອນ ຈັບກະແຕໂທງກ່ອນ. ຊິເອົາກະແຕກ່ອນ. ໄປຕໍ່ ເຈ້ຍກະແຕກໍມີມາ ຈອບຍິງກໍມີໄດ້ຍິງມັນຊ້ຳ ມັນໄປຕອງດັງເລີຍນະ ຫັ້ນນະ ຟັງສຽງຍ່າງ ຍ່າງຄ່ອຍໆ ກໍຊວດເຮົາ ເຈ້ຍກໍມີມາຊ້ຳ ກະແຕກໍໃນກັນນີ້. ໄປຕອງດັງເກີນໂພດ ຝົນກໍຈັກມື້ມັນລະຕົກ ຝົນກໍນີ້. ສາກໍຮອດດົງຫົວແກ້ງຍາວນະຕອນນີ້ນະ ເລາະແຖວໂຕຍໂຕນີ້ນະ ຍັງບໍ່ເຫັນຮອຍໝູຄວາມ ດ່ານໝູຢູ່ແຖວນີ້ກະ ໝູນີ້ມັນທັນໄດ້ລົງມາແຕ່ຫ້ວຍສະກໍ ຕາເບິ່ງ ບໍ່ເຫັນຮອຍມັນເລີຍ. ຝົນຕົກມັນອອດຊິລົງມາຫາກິນແຖວນີ້ ຕາມເບິ່ງນີ້ ຕອນນີ້ຝົນມັນຕົກ ຝົນກໍຈັກໃນເລີຝົນກໍນີ້ ປີແຕ່ເກົ່າຮອດຍາມນີ້ລະ ໂອ້ຍ ໝູມັນມາດູດຕາມໂສງໂຕນີ້ນະ ເດ້ ກັບມາແມບໂບກນະ ໂບກອັນໄມ້ຄົນນີ້ນະເນາະ ແຕ່ວ່ານ້ຳມັນຍັງບໍ່ອ່າງນະ. ປີແຕ່ເກົ່າແມບໂບກນີ້ ປໍໂທ້ ໝູແມບໂບກ ປີນີ້ຝົນມັນບໍ່ຕົກ ນ້ຳມັນບໍ່ອ່າງ. ຮຽບຮ້ອຍແລ້ວທຸກຄົນເນາະ ຍິງຢູ່ໄມ້ຂາວໆນັ້ນນະ ກະຈອນບໍ່ ກະແຕນີ້ແຫຼະ ນີ້ ໄດ້ປີ້ງແລ້ວ ສະວ່ານັ້ນຊິ ກະຈອນທຸກຄົນເນາະ ນີ້ເນາະ ກະຈອນນະ ກະຈອນທຸກຄົນ ຄິດວ່າກະແຕຈັກຍິງນະເນາະ. ສະກະຈອນໂຕໜຶ່ງ ມາຫາເຮືອນແລ່ນແຖວນີ້ກໍບໍ່ມີ ມັນຂຶ້ນແລ່ນໄມ້ກັນນີ້ ໝູກໍບໍ່ເຫັນຮອຍມັນ ຫາດຸດກິນຕາມໂສງນີ້ນະ ຫຼືວ່າມັນຖ້າຝົນຕົກ ມັນຈະລົງມາຫາກິນແຕ່ໂສງນີ້ບໍ? ເຮົາດົງນີ້ອອກ ສອດປຸດຄົນເອີຍ ສອດເສື້ອທາງເຊັ່ນນັ້ນ ເລາະເຊື່ອນຊິໂດນແລ້ວບັດນີ້ນະ ດົງຫົວແກ້ງຍາວຖືວ່າເຮົາໂທໝົດແລ້ວແຖວນີ້ນະ ບໍ່ເຫັນຮອຍໝູເລີຍ. ໝູນີ້ແຕ່ລະຄວາມມາແຕ່ພະເຊພະນະ ຢູ່ຫົວລັດສະກໍພວກໝູນະ. ຝົນກໍເລາະດົງນີ້ກໍເສັງ ສຽງຍາວນີ້ກໍດັງອີ່ຫຼີນະ ໃບຕອງມັນແຫ້ງພຸ້ນນະ ໃບຕອງແຫ້ງເຫີມັນເລີຍ ຫັ້ນນະ ຈອບກໍຊອດກໍຄໍຍາງກໍ ສ່ຳຍາມເດືອນ 4 ເດືອນ 5 ເລີຍ. ອໍ ຕົວໝາກອັນນີ້ນະ ໝາກກາງປ່ານີ້ນະ ເນາະ ກໍເຫາະໄດ້ປີດລົງນີ້ນະເນາະ. ໝາກຕອງຄົນເອີຍ ໝາກຕອງເນາະ ປໍ ໄດ້ສະຫຼອນນີ້ໝາກຕອງ ມັນສຸກມັນຫຼົ່ນໝາກຕອງເນາະ ໜ້າກົກມັນນະ ກໍເຫາະແຕ່ລະກິນກໍເຫາະ ນະ ກໍເຫາະກິນນະ. ະເຫາະມັນກິນນະ ກິນມື້ເຊົ້ານີ້ແຫຼະ ກະເຫາະກິນນະ. ມາທັນຕອນເຊົ້ານີ້ຊິ ປາໂທ້ ແຕ່ລະພິລຶກກະເຫາະຂອງມະຕອງພວກນີ້ນະ. ເບິ່ງມັນສະຫຼັນລົງ ຂຸແດງສະຫຼັນມະຕອງນະ. ປາໂທ້ ຈົນເມື່ອຍໄປ. ຕອນນີ້ສັກ 12 ໂມງປາຍຕອນນີ້ນະ. ບໍ່ຈັກໄລ່ໄປໄລ່ມາຄົນ ເລາະດົງໂຕນີ້ກໍໂທມາເຮົາດົງໂຕນີ້ນະ. ພໍຢູ່ແບບກະເຫາະກິນໝາກນັ້ນໝາກນີ້ນະ ໝາກຂອງກາງປ່າ ມະຕອງກະເຫາະກິນນະ. ແຕ່ວ່າບໍ່ເຫັນໂຕມັນກະເຫາະນີ້ ມັນກິນຕັ້ງແຕ່ເຊົ້າໆນີ້. ຮອຍໝູກໍ ຫາດ້ານໝູກໍບໍ່ເຫັນ ຮອຍໝູນີ້. ຍັງດີບໍ່ຖືແຮ້ວມາ ຖືແຮ້ວມາເພາະໂອຍຕາມດົງນີ້ນະ. ປຸງລິງປິງແຕ່ແຮ້ວມັນ. ກະເຫາະທຸກຄົນ ກະເຫາະໂທງ. ໃສ່ໝໍ້ກະເຫາະຄົນນີ້ ຂະໜາດມັນໂທງຢູ່ປາຍບົກໂຕນີ້ແຫຼະ. ສົງໄສຄືມັນກັກຢູ່ອຸ້ມມັນ ຕາມເບິ່ງ. ກະທູໂຟດກໍມີຕອບເລີຍ ສະໝອຍເລີຍ. ຕອນເຊົ້າຊິປອກປອກປອກລົງມາແລ້ວນີ້ ບັດນີ້ບັດ 12 ໂມງປາຍແລ້ວ ມັນມີໂທງຢູ່ແລ້ວຍັງ. ມາພໍ້ເຫີນແລ່ນຄົນເອີຍ ຫັ້ນນະ ຮອຍມັນນະ ໃຫຍ່ແລ່ນໂຕນີ້ນະ ເຫີນແລ່ນແດງສະຫຼານີ້ມັນຂຶ້ນນະພຸ້ນ ແຕ່ວ່າບໍ່ໄດ້ເອົາເສື້ອແຮ້ວມານຳ. ປາໂທ້ ມັນຂຶ້ນໄມ້ ໄມ້ກໍບໍ່ໃຫຍ່ປານໃດນະ ປະມານອຸ້ມປາຍ ອຸ້ມໜຶ່ງ ຫັ້ນນະ ຮອຍມັນນະ ແດງສະຫຼານຂຶ້ນນິ້ວນີ້ ພີ້ ສອງນິ້ວມັນຂຶ້ນນະເນາະ ຫັ້ນນະ ຮອຍມັນນະ ໃຫຍ່ແລ່ນໂຕນີ້ນະ ພຸ້ນ ພຸ້ນ ແດງສະຫຼານຂຶ້ນເລີຍ. ອໍ ມື້ໜ້າກໍຈັ່ງມາເຮັດ ຈັ່ງເອົາເສື້ອແຮ້ວມາເຮັດຫັ້ນເນາະ ມັນຂຶ້ນນະ. ເດ້ ໄມ້ກໍບໍ່ໄດ້ໃຫຍ່ປານໃດຫັ້ນເນາະ. ຫັ້ນເນາະ ໂກນ ມີໂກນໜຶ່ງເນາະ ຫັ້ນເນາະ ງາດອກອອກພຸ້ນນະເນາະ. ໄມ້ນັ້ນມີໂກນແລ່ນຍັງຂຶ້ນ ເຫີນແລ່ນໂຕນີ້ນະ. ເຈົ້າກະເຫາະກໍບໍ່ພໍໄດ້ຍິງມັນ. ໂອ້ ຫຼັກອີ່ຫຼີດອກເຫາະກັນ ໄດ້ກະຈອນໂຕໜຶ່ງ. ຍັງດີໄດ້ກະຈອນເນາະ ບໍ່ໄດ້ກະຈອນ ໂອ້ ບໍ່ຈັກຫຼາຍແນວກິນມື້ນີ້ນະ. ເມື່ອຍຫາດ້ານໝູ ດ້ານໝູດ້ານເມັນເລີຍ ບໍ່ເຫັນຮອຍໝູຮອຍເມັນ. ໄປຫາເຫີນແລ່ນໄປກ່ອນທຸກຄົນ ມື້ໜ້າຈັ່ງມາແຟດແຮ້ວເຊີ. ເດ້ ກົກໂຕໜ້າເປັນກົກໂມງ ໄມ້ໂມງນະ ແລ່ນແຕ່ລະຂຶ້ນ ເບິ່ງ ເຮົາເບິ່ງກ່ອນ. ໄມ້ໂມງນະ. ໄມ້ລຳນີ້ໃຫຍ່ ໄມ້ລຳນີ້ລະດັບໜ້າແມັດ ກົກມັນນະ ມັນໂດຈະເລັດຢູ່ເນາະ. ລະດັບນ້ຳແຮັດໄມ້ລຳນີ້ນີ້ ຄືບໍ່ເຫັນຮອຍແລ່ນຮອຍໄປເລີຍຂຶ້ນ. ເຫັນຢູ່ ເຫັນຫົວດ່າງພໍດີ. ມື້ໜ້າຈັ່ງມາເອົາເສື້ອແຮ່ມາແຝດເຊີນະ. ລຳນີ້ກໍຂຶ້ນຢູ່ກັບລຳພຸ້ນ ຮອຍແລ່ນນະ. ໂທ້ ຄົນຫາກິນເມື່ອຍໄປເລີຍ. ລັດດົງໂຕນີ້ກໍໂຕນຊ່ວຍບອນນະ. ຕຳຫ້ວຍບອນນີ້ກໍໝູ່ບໍ່ເຫັນລົງມາດຸດເລີຍແຖວນີ້ນະ ຍັງຄືເກົ່າປົກກະຕິ. ໂອ້ ນົກແກ້ວ ນົກສັງກາ ມັນກິນໝາກໄຮ່ບໍ່ຈັກເນາະ ຮ້ອງແຊວໆຢູ່ ທັງນົກກະໂຕງ ນົກແກ້ວ. ປາກໍນ້ຳແຫ້ງນະແຖວນີ້ນະ ປາຄືຊິມີຫຼາຍບໍ່ເລີດອກ ປາກໍນີ້. ເພິ່ງປາແລ້ວນີ້ ເພິ່ງປາກັ້ງມັນຕີນີ້ນະ ເນາະ ເນາະ ເພິ່ງມັນນະ ເພິ່ງປາດຸກບໍ່. ເນາະ ລູກມັນຍັງນ້ອຍ ປາດຸກ ເພິ່ງປາດຸກເດ້. ເອີ ລູກປາດຸກມັນນະ ເນາະ ລູກມັນນະ ເນາະ ຍຸບຊິ ລູກປາດຸກ. ວັງນີ້ກໍຫຼາຍປານະ ນີ້ ວັງນີ້ກໍຫຼາຍເດ້ປາ. ນີ້ກົກໝາກໄຮ່ນະ ໝາກໄຮ່ນີ້ເປັນກໍບໍ່ຈັກເນາະ ໝາກໄຮ່ນະ ຄຶ້ມຝົນ ປຶ້ ຄຶ້ມຝົນທຸກຄົນເອີຍ ແຕ່ວ່າບໍ່ຕົກຝົນກະ ຝົນຕົກນີ້ ໂອ້ຍ ຫາຍິງງ່າຍເດ້ ດຽວນີ້ ແລ່ນຄືຊິລະລົງ ຝົນຕົກ ຝົນບໍ່ຕົກ ຝົນບໍ່ລິນ. ກັບກ່ອນທຸກຄົນເອີຍ ວັນນີ້ນະ ກັບໄປຫາກິນເຂົ້າກິນນ້ຳກ່ອນ ພຸ້ນແຫຼະ ໄປກິນເຂົ້າຢູ່ຖຽງພໍ່ພຸ້ນແຫຼະ ໄປຫາດັງຟືນດັງໄຟຢູ່ພຸ້ນນະ. ອັນນີ້ບໍ່ໄດ້ຖືກິດເກີບແບງໂນມາເດ້ ໄປດັງຟືນດັງໄຟຢູ່ຖຽງພໍ່ ກໍຫາມະເຂືອມະແຫ້ງກັບມາຕະກິງແຕງກວາເທົ່ານັ້ນແຫຼະ ກິນເຂົ້າງ່າຍມື້ນີ້ນະ ກັບປີ້ງກະຈອນນີ້ຕົວໜຶ່ງນະ. ຍິງກະເຫຼັ້ນຄົນນະ ບໍ່ຈັກລາຍຍິງນະ ບໍ່ຈັກລາຍໄປລາຍມາ ມາຍິງກະເຫຼັ້ນຢູ່ນີ້ນະ ຕົກສະຫຼາດລົງຫັ້ນ ຕໍ່ອອກກັນນີ້ນະ ໄປເລີຍ ບໍ່ຈັກກະເຫຼັ້ນກັນນີ້ ນີ້ ໄປທາງເດີລະຄືບໍ່ເຫັນບໍ່ນີ້ ອັນນີ້ ອັນນະ ນີ້ ໄອ້ຈາມໃຫ້ຄົນ ອໍ ບັກໃຫຍ່ ຂະຫຼຳເຕັມກົ້ນເລີຍນະ ຕໍ່ເອົາ ຈຽກເອົາກະເຫຼັ້ນນະ ຈາມກະເຫຼັ້ນເດ້ ໜ້ອຍນີ້. ໂອ້ ໂທ້ ທຸກຄົນ ມືດຟ້າມືດຝົນມາແລ້ວບັດນີ້ເນາະ ກັບໄປຖຽງກ່ອນທຸກຄົນ ຢ້ານບໍ່ທັນຝົນຕົກຫ່ຳ ບໍ່ຢູ່ດັງຟືນດັງໄຟ ປີ້ງກະເຫຼັ້ນຢູ່ນີ້ກໍຢ້ານບໍ່ພໍສຸກ ຢ້ານຝົນອ້າມານະເນາະ ເນາະ ທ້ອງຟ້າມືດແລ້ວນີ້ ເລີ່ມຍິບເລີ່ມຝົນລົງ ຝົນກໍນີ້ ກັບກ່ອນ ບັດນີ້ກັບໄປຫາຖຽງພໍ່ກ່ອນ. ມາຊະນີ້ນະ ຮອດລົດເພິ່ນລະຍິນສຽງກະເຫຼັ້ນຮ້ອງນະ ຕໍ່ເອົາກະເຫຼັ້ນນີ້ມັນກະນີ້ນະ ຍິງໄດ້ຕົວໜຶ່ງນະ ຕໍ່ອີກຄູ່ມັນຕົວທີສອງມີມາເລີຍ. ຮະ ກັບຖຽງພໍ່ກ່ອນບັດນີ້ ປ້າ ຈົນບ່າຍ 2 ແລ້ວນີ້ນະ ດຽວເຂົ້າຈະແມ່ນອື່ນແລ້ວ ໂອ້ ປານີ້ກໍແທ້ຫຼາຍ ປາຢູ່ນີ້ນະ ນ້ຳບໍ່ໄດ້ນິ່ງເລີຍນະ ເພີ່ມວ່າວາບຕະຫຼອດເນາະ ປານະ. ຕອນນີ້ກະມາຮອດຮອຍພໍ່ແລ້ວນະ ຕອນນີ້ນະ. ຮອຍລົດເພິ່ນອອກເມືອແລ້ວ ພໍ່ມັນຄືຊິລະເມີແລ້ວເນາະ ຮອຍລົດເພິ່ນເມືອແລ້ວ. ໂອ້ ທ້ອງຟ້ານະ ຊະນ້ອຍຄຶ້ມ ຊະນ້ອຍແດດ ວ່າຊິຕົກກໍບໍ່ຕົກຝົນນະ ຄຶ້ມປີໆ ຍັງບໍ່ຕົກຝົນກໍນີ້. ແວ່ເຮົາກິນເຂົ້າກ່ອນຄົນເອີຍ ແວ່ເຮົາດັງຟືນດັງໄຟ ຈ້າມກໍຫຼິ້ນກິນຢູ່ນີ້ແຫຼະ ຫາມາແຫ້ງມາເຂີນຳ ກິນກັບແຈ່ວຈັກໜ້ອຍນະ. ລະດູເຂົ້າສັກອອກນີ້ເນາະ ຝົນບໍ່ຮ່ຳບໍ່ຮວາຍໃຫ້ມັນເລີຍ ຕັ້ງແຕ່ວ່າສັກບໍ່ໄດ້ ຝົນບໍ່ໄດ້ຮ່ຳເລີຍ. ຫາມະເຂືອກໍມີຢູ່ບໍ່ ມະເຂືອ ເອີ ມີຢູ່ຄົນເອີຍ ນະ ມະເຂືອນີ້ນະ ເຂືອນ້ອຍ ພໍດີກິນນະ ຄື ກິນກັບແຈ່ວຈັກໜ້ອຍນີ້ ນີ້ ເຍາະເຂົ້າແລ້ວ ເພິ່ນເລີຍຄຶດແຊບໝົດອັນນີ້ນະເນາະ ມະເຂືອນະ. ໂອ້ ຫຼາຍຢູ່ເດ້ເນາະ. ໂອ້ ໄຟກໍຍັງກຸ້ມຢູ່ ພໍບໍ່ໄດ້ມອດໄຟເລີຍ ພໍດີເລີຍ ພໍດີເລີຍ ພໍດີຈີ້ກັນເລ່ນເລີຍເນາະ ຍັງມອດໄຟມອດຟືນຢູ່. ເດ້ ມະເຂືອກໍເອົາຫົກເຈັດໜ່ວຍ ເອີ ຈີ້ກັນເລ່ນກ່ອນທຸກຄົນເອີຍເນາະ ໄຟລຸກແລ້ວ ໄຟເພາະວ່າເພິ່ນໄດ້ມອດນະ. ຈ້າມເອົາຄົນເອີຍ ຈ້າມແບບອ້ອມໂພນເອົາ ເຮັດກິນກໍເລ່ນຕົວດຽວນະ ບໍ່ໄດ້ເຮັດກິນກະຈອນ ມາກິນຢູ່ເຮືອນກະຈອນ ຈ້າມກໍເລ່ນຕົວດຽວກໍຄືຊິອີ່ມແຫຼະ ກັບມະເຂືອນີ້. ຈົນ 3 ໂມງຕອນນີ້ນະ ໄປທຸດົງໂທປ່າ ໄດ້ກະເລ່ນຕົວໜຶ່ງກັບກະຈອນຕົວໜຶ່ງ. ຮຽບຮ້ອຍຄົນ ສຸກຮຽບຮ້ອຍກະເລ່ນ ໂອ້ ມັນຈະສວດອອມໂພນ ຫອມກຸ້ມ ປ້າ ຄືຝົນມາແລ້ວຄົນ ໂອ້ ມືດກຶບຢູ່ເນາະ. ຍັງແຕ່ຕຳແຈ່ວຄົນ ຄືຕຳແຈ່ວກ່ອນບັດນີ້ ກະໃນທົ່ງກະແລ່ນກະແລ່ນຢູ່ແຄມໄຮ່ ລົງກິນເຂົ້າສັກໃໝ່ໆ ໃນຕາເບິ່ງ ລົງຄວັດເງາະເຂົ້າ ຕຳແຈ່ວກ່ອນ. ສຽງພະດັງຫຶ່ມໆ. ໂອ້ ມາກິນເຂົ້າທຸກຄົນບັດນີ້ ພໍກິນເຂົ້າອີ່ມລະຊິໄດ້ອອກຫາລະແລງຕາເບິ່ງ ຄືຊິບໍ່ໄດ້ໄປດອກ ຄືຝົນພະດັງວຶ້ມ ຄືຊິໄດ້ກັບມາເຮືອນທຸກຄົນ. ມາກິນເຂົ້າ ຈ້ຳກະເລ່ນນີ້ ຈ້ຳກະເລ່ນກັບມະເຂືອແຈ່ວແດ່ ວ່າຈະປີ້ງກະຈອນ ເຮົາຈະກິນບໍ່ໝົດຄົນດຽວນະ ກິນຢູ່ເຮືອນ. ມະເຂືອຄືກັນ. ຄືຝົນຕົກນະ ມັນຈຶ່ງຫາກິນງ່າຍ.